ມາແລ້ວເພື່ອນ ມາແລ້ວເພື່ອນ ມາຕໍ່ EP ທີ 28 ກັນທຸກຄົນ ໃນງົບ 100 ຫຼຽນເນາະ ເກັບກຳໄລມື້ລະ 5 ຫຼຽນ ເຊິ່ງວ່າເຮົາໄດ້ທຽບໄວ້ຮອບທີ່ແລ້ວກໍໄດ້ກຳໄລມາຢູ່ທີ່ 3.65 ແລ້ວ ເຊິ່ງວ່າໃນຄລິບນີ້ເນາະ ເຮົາກໍຈະມາສືບຕໍ່ກັນທຸກຄົນ ສືບຕໍ່ແນວເລີຍ ກໍຄືມາທຽບສ້າງກຳໄລອີກອໍເດີໜຶ່ງນັ້ນເອງເນາະ ກໍຄືໃນການທຽບນະ ເງື່ອນໄຂຂອງເຮົາກໍຄືເຂົ້າມາຮອບໜຶ່ງຕ້ອງຊະນະອໍເດີໜຶ່ງ ແລ້ວເຮົາກໍຕ້ອງຢຸດເນາະ ຊະນະປຸບຢຸດປັບເນາະ ບໍ່ຕ້ອງທຽບຕໍ່ໄປເດີ ກໍຄືການເຮັດແບບນີ້ມັນລົດຄວາມສ່ຽງທີ່ສຸດ. ອັນດັບແລກເລີຍ ເຂົ້າມາປຸບນີ້ ຊູຊີກໍຈະມາປັບເງິນໃຫ້ເປັນ 1 ຫຼຽນສາກ່ອນ ເພາະວ່າເຮົາຈະທຽບແບບຄູນເງິນເດ້ 100 ຫຼຽນມີໂອກາດຫົກໄມ້ເນາະ ເຮັດແນວໃດກໍໄດ້ບໍ່ໃຫ້ພາດຫົກໄມ້ຕິດ. ອັນນີ້ກໍຄືເງື່ອນໄຂທີ່ຈະໃຫ້ເຮົາສ້າງກຳໄລ ຫຼືວ່າຮັກສາຕົວທຶນຂອງເຮົານັ້ນເອງເນາະ. ພາດສີ່ໄມ້ບໍ່ເປັນເລີຍ ຕ້ອງວິນໄມ້ທີຫ້າ ໄມ້ທີຫົກ ພາດຫ້າໄມ້ບໍ່ເປັນເລີຍ ໄມ້ທີຫົກຕ້ອງວິນເນາະ ກໍຄືຫ້າມພາດໄມ້ທີຫົກນັ້ນເອງ ເຮົາຈຶ່ງໄດ້ກຳໄລ. ຖ້າພາດເປັນເລີຍ ກໍບໍ່ເຖິງຂັ້ນວ່າຕາຍ ບໍ່ເຖິງຂັ້ນວ່າຕິດຄຸກຕິດຕະລາງເນາະ ພາດເຮົາກໍເສຍເງິນເຮົານັ້ນເອງທຸກຄົນເນາະ. ເພາະວ່າການທີ່ເຮົາເຂົ້າມາເທຣດນີ້ ທຸກຄົນຕ້ອງເຂົ້າໃຈເນາະວ່າເຮົາເຂົ້າມາເພື່ອວ່າຢາກສ້າງກຳໄລ ມາຫາເງິນເນາະ. ເຮັດແນວໃດຊິຫາເງິນກັບມັນໄດ້ ເຈົ້າຕ້ອງໄຕ່ຕອງເບິ່ງດີ ຄິດເບິ່ງດີໆເນາະ. ເຮັດແນວໃດມັນຊິລົດຄວາມສ່ຽງ ເຈົ້າກໍເຮັດ ເຮັດແນວໃດທີ່ເອົາເຮົາໄປຢູ່ຈຸດທີ່ແບບຄວາມສ່ຽງລົດໜ້ອຍທີ່ສຸດກໍເຮັດເນາະທຸກຄົນເນາະ. ເພາະວ່າການເທຣດນີ້ ເຮົາບໍ່ໄດ້ວ່າຊິເທຣດໃຫ້ລວຍມື້ນີ້ມື້ໜ້າເນາະ ເຮົາເທຣດເພື່ອເຮົາຢູ່ລອດ ເທຣດເບິ່ງໄລຍະຍາວເນາະ ເບິ່ງທ້າຍເດືອນພຸ້ນເນາະ ທ້າຍເດືອນ 2-3 ເດືອນພຸ້ນ ເບິ່ງທ້າຍປີພຸ້ນ ເຮົາມີກຳໄລເທົ່າເລີເນາະ. ອັນນີ້ບໍ່ແມ່ນວ່າເຮົາເທຣດແລ້ວບໍ່ມີການຈົດ ການຈື່ ການຈຳ ບໍ່ມີການບັນທຶກລາຍລະອຽດ ເທຣດວ່າໄດ້ກຳໄລ ໄດ້ກຳໄລແລ້ວເຈົ້າໄດ້ກຳໄລເທົ່າເລີ ເທຣດຂາດທຶນ ເຈົ້າຂາດທຶນ ເຈົ້າຂາດທຶນເທົ່າເລີ ອັນນີ້ຕ້ອງຮູ້ເນາະ. ບໍ່ແມ່ນວ່າເຮັດຄືຊື້ເລກນີ້ ຈື່ແຕ່ຕອນທີ່ຕົວເອງໄດ້ກຳໄລ ຕອນທີ່ຕົວເອງເສຍບໍ່ຈື່ເນາະ. ກໍຄືຕອນຊື້ເລກ ຈື່ແຕ່ຕອນຖືກເນາະ ບາງເທື່ອຊື້ເປັນ 100 ເທື່ອ ຖືກເທື່ອດຽວ ຈື່ແຕ່ເທື່ອຖືກກັນທັດ ເທື່ອບໍ່ຖືກບໍ່ຈື່ເນາະ. ອັນນີ້ຕ້ອງໄດ້ຈົດຈື່ລາຍລະອຽດເນາະ ເບິ່ງບັນທຶກລະອຽດ ເບິ່ງທ້າຍເດືອນທ້າຍປີພຸ້ນ ຈຶ່ງຮູ້ວ່າເຮົາຢູ່ລອດຫຼືບໍ່ເນາະ. ກໍຄືໃນວົງການການເທຣດນີ້ ມັນມີຄວາມສ່ຽງສູງເນາະ ມັນເປັນການລົງທຶນຊະນິດໜຶ່ງທີ່ແບບໃຫ້ຜົນຕອບແທນສູງ ແລ້ວກໍມາພ້ອມກັບຄວາມສ່ຽງທີ່ສູງມະຫາສານເນາະ. ກໍຄືຜົນຕອບແທນມັນໃຫ້ເຮົາກຳໄລ 95% ຂອງຕົ້ນທຶນນັ້ນເອງ ເຊິ່ງວ່າເປັນຊຸບເປີເລີຍເນາະ ຍົກວ່າເປັນຊຸບເປີ ຍົກວ່າເປັນເດີເບສເລີຍກໍໄດ້ເນາະ ໃນການໃຫ້ກຳໄລ ໃນໃຫ້ແບບເປີເຊັນທີ່ສູງໆເນາະ. ເພາະສະນັ້ນເຮົາເຮັດແນວໃດກໍໄດ້ ໃຫ້ມັນລົດຄວາມສ່ຽງ ຜົນຕອບແທນມັນໃຫ້ສູງຢູ່ແລ້ວ ເຮົາເທຣດນະ ມັນກໍໄດ້ກຳໄລສູງຢູ່ແລ້ວທຸກຄົນ ໄດ້ກຳໄລຫຼາຍຢູ່ແລ້ວ ເຮົາເຮັດແນວໃດກໍໄດ້ ແບບໃຫ້ມັນລົດຄວາມສ່ຽງລົງເທົ່າທີ່ຈະເຮັດໄດ້ເນາະ. ກໍບໍ່ເວົ້າຫຼາຍຢາຍຫ່າງ ເຊິ່ງເຮົາຈະມາເລີ່ມກັນທຸກຄົນ. ເຊິ່ງວ່າເວລາທີ່ຊູຊີປັບເງິນເປັນ 1 ຫຼຽນແລ້ວ ຖາມວ່າເທຣດໄດ້ບໍ່ ກົດຊື້ກົດຂາຍໄດ້ບໍ່ ບໍ່ ຊູຊີຈະມາເລືອກເບິ່ງນີ້ສາກ່ອນເນາະ ເບິ່ງຫຼຽນນີ້ສາກ່ອນ ເພາະມັນຈະບໍ່ໄດ້ມີແຕ່ຫຼຽນດຽວໃຫ້ເຮົາເທຣດທຸກຄົນ. ອັນນີ້ຄືສິ່ງທີ່ໄດ້ປຽບເນາະ ຄືສິ່ງທີ່ແບບໂອເຄເລີຍເນາະ ມັນມີຫຼາຍຫຼຽນໃຫ້ເຮົາເລືອກເທຣດ ເຮົາມາເລືອກເບິ່ງໂລດ ມີຫຼຽນຕົວເລືອກທີ່ຄ່ອນຂ້າງໂອເຄ. ຖ້າວ່າເລື່ອງໂອເຄຫຼືບໍ່ໂອເຄຫັ້ນ ດຽວຊູຊີຈະມາອະທິບາຍໃຫ້ຟັງສາກ່ອນນຳດຽວເນາະ. ກໍຄືເວລາທີ່ເຮົາເຂົ້າມາພົບເຈີນະທຸກຄົນ ກໍຄືເຮົາຕ້ອງຕັ້ງເງື່ອນໄຂສາກ່ອນ. ເງື່ອນໄຂຂອງຊູຊີມີຢູ່ວ່າ ມັນຕ້ອງເປັນສີດຽວ ເປັນແທ່ງທຽນລຽງດຽວເນາະ ຢ່າງຕ່ຳສາມແທ່ງຂຶ້ນໄປ. ຢ້ຳວ່າຢ່າງຕ່ຳສາມແທ່ງຂຶ້ນໄປ ເປັນຂຽວກໍຕ້ອງສາມແທ່ງຂຶ້ນໄປ ເປັນຂຽວໂດຍທີ່ບໍ່ມີແດງຂັ້ນເນາະ ຫຼືເປັນແດງເດ້ ມັນຕ້ອງເປັນສາມແທ່ງແດງລົງມາເນາະ ກໍຄືໂດຍທີ່ບໍ່ມີຂຽວຂັ້ນນັ້ນເອງເນາະ. ອັນນີ້ເງື່ອນໄຂຂອງເຮົາ ກໍຄືເງື່ອນໄຂຕົວນີ້ ຖາມວ່າເປັນຫຍັງຈຶ່ງຕັ້ງເງື່ອນໄຂແບບນີ້ ກໍຄືຊູຊີຈະມາໃຊ້ເທັກນິກຕາມແທ່ງທຽນນັ້ນເອງທຸກຄົນ. ຕາມແທ່ງທຽນຄືອະເລີ ກໍຄືເປັນແທ່ງຂຽວກົດຕາມຊື້ ເປັນແທ່ງແດງກົດຕາມຂາຍນັ້ນເອງເນາະ. ອັນນີ້ກໍຄືເງື່ອນໄຂແລກເນາະ ເງື່ອນໄຂຕົວທີໜຶ່ງ. ແລ້ວເງື່ອນໄຂຕົວທີສອງເດ້ ວ່າຕະຫຼາດໂອເຄບໍ່ໂອເຄ ກໍຄືເຮົາເຂົ້າມາເບິ່ງແທ່ງທຽນເນາະ ພຶດຕິກຳຂອງແທ່ງທຽນ ມັນເປັນແທ່ງສົມບູນຫຼືບໍ່ ເປັນແທ່ງນ້ອຍ ແລະ ທີ່ມັນໄສ້ຍາວກໍບໍ່ເອົາເນາະ. ກໍຄືຍົກຕົວຢ່າງໃນແທ່ງນີ້ ມັນເຄີຍຂຶ້ນໄປເປັນແທ່ງຂຽວຍາວໆ ແລ້ວມັນທຸບລົງມາເປັນແທ່ງແດງ ສະວິງແຮງເນາະ ທີ່ມັນໄສ້ຍາວໆ ເປັນແທ່ງທຽນນ້ອຍ. ແລ້ວເບິ່ງການດີດໂຕນີ້ຄືດຽວເນາະ ດີດປຸບປັບປຸບປັບ ເຮົາກໍຈະບໍ່ເທຣດນະທຸກຄົນເນາະ ເພື່ອເຂົ້າໃຈວ່າແນວນັ້ນເດີ. ແລ້ວຄັນວ່າເປັນແທ່ງທຽນນ້ອຍໆນີ້ເດ້ ເຮົາກໍຈະບໍ່ເທຣດເນາະ ເພາະວ່າມັນຈະພິກຜັນຈາກເທັກນິກທີ່ເຮົາຈະເລືອກໃຊ້ເນາະ. ຍົກຕົວຢ່າງວ່າແທ່ງນີ້ເນາະ ເປັນແທ່ງແດງຢູ່ດີໆ ແລ້ວຊ່ວງສ່ຽວວິມັນດີດຂຶ້ນຂຽວປັບເນາະ ເວລາທີ່ເຮົາອອກອໍເດີ ມັນກໍຈະແບບພິກຜັນເນາະ ຫຼືໄປກົງກັນຂ້າມກັບເທັກນິກທີ່ເຮົາເລືອກໃຊ້ ຫຼືວ່າເຮົາຈະວິເຄາະເອງ ມັນກໍເຮັດໃຫ້ເຮົາແບບຫົວຮ້ອນໄດ້ຄືດຽວເນາະທຸກຄົນເນາະ ໃນກາຟລັກສະນະທີ່ວ່າດີດໂຕແຮງຄືດຽວເນາະ. ເພາະສະນັ້ນເຮົາຈະໄປເລືອກເບິ່ງກ່ອນທຸກຄົນ ໃຈເຢັນໆເນາະທຸກຄົນເນາະ ໃຈເຢັນໆ ກ່ອນທີ່ຈະມາເທຣດນະ ບໍ່ແມ່ນຟ້າວທີ່ຈະເທຣດ ເຂົ້າມາປຸບຂໍເທີໄດ້ອອກອໍເດີ ອັນນີ້ກໍບໍ່ເອົາເນາະທຸກຄົນເນາະ ເພາະວ່າມັນຊິສ່ຽງເຮັດໃຫ້ເຮົາແບບສູນເສຍຕົ້ນທຶນ ສູນເສຍກຳໄລທີ່ເຮົາສະສົມມານັ້ນເອງນະທຸກຄົນເນາະ. ມາ ຊູຊີມາສັງເກດເບິ່ງແລ້ວ ມີທອງຄຳເນາະ ບິດຄອຍນີ້ສົມມຸດວ່າຮອດຊະ ຫຼຽນເຍີນີ້ເຮົາຈະບໍ່ເທຣດກັນ. ດຽວຊູຊີຈະມາມາກສາກ່ອນເນາະ ມາມາກຈຸດທີ່ເຮົາຈະເທຣດກັນ. ເຊິ່ງກ່ອນອື່ນເນາະ ກໍຂໍໃຫ້ເຂົ້າໃຈສາກ່ອນເນາະວ່າ ກາຟທອງຄຳເປັນກາຟທີ່ຂຶ້ນແຮງລົງແຮງ ອັນນີ້ບໍ່ແນະນຳສຳລັບຄົນທີ່ເປັນໂລກຫົວໃຈເນາະ ບໍ່ໃຫ້ເທຣດເນາະ ເພື່ອນທີ່ເປັນໂລກຫົວໃຈນີ້ຫ້າມເທຣດເດັດຂາດ ເພາະວ່າໃຈເຈົ້າຊິວາຍໄດ້ນະທຸກຄົນເນາະ ເພາະວ່າມັນເປັນອະໄລທີ່ແບບສ່ຽງແຮງເນາະ ລຸ້ນລະທຶກແຮງ ຂຶ້ນແຮງລົງແຮງ. ເພາະສະນັ້ນເຮົາຈະມາເທຣດແບບແຮງໆກັນທຸກຄົນ. ເຊິ່ງວ່າໃນການເທຣດໃນຮອບນີ້ກໍຄືເກົ່າເນາະ ເຮົາມາຊະນະອໍເດີດຽວເຮົາກໍຈະຢຸດເນາະ. ອໍເດີແລກຕ້ອງໄປ 1 ຫຼຽນສະເໝີ ຖ້າບໍ່ພາດເຮົາກໍບໍ່ຄູນເງິນເນາະ ຖ້າພາດເດກໍຄູນເງິນຂຶ້ນໄປ. ເຊິ່ງວ່າໃນຈຸດນີ້ຊູຊີກໍມາຫາຈຸດທີ່ເຂົ້າອໍເດີກັນເນາະທຸກຄົນເນາະ. ຖ້າວ່າເປັນແທ່ງທຽນສົມບູນເຮົາກໍມາເຂົ້າອໍເດີເລີຍ ແທ່ງຂຽວກໍກົດຕາມຊື້ຂຶ້ນໄປເນາະທຸກຄົນເນາະ. ເຊິ່ງຊູຊີໄດ້ມາມາກຈຸດ ຫຼືວ່າກຳນົດລາຄາ ກອບລາຄາທີ່ຊູຊີຕີໄວ້ນີ້ເນາະ ກໍຄືໃຫ້ມັນເປັນໄຊເວຢູ່ກອບນີ້ເນາະ. ເສັ້ນແດງກໍເປັນແນວຕ້ານ ເສັ້ນສີຂຽວກໍເປັນແນວຮັບ ກໍຄືຖ້າເຮົາມັນຂຶ້ນໄປຫາເສັ້ນສີແດງເນາະ ໄປຫາແນວຕ້ານ ບໍ່ສາມາດທະລຸຂຶ້ນໄປໄດ້ ແນ່ນອນ ມັນໄປຕ່ຳປຸບນີ້ ມັນກໍກົດລາຄາລົງມາແນວຮັບ ແລ້ວເວລາທີ່ມັນລົງມາຕ່ຳແນວຮັບແລ້ວບໍ່ສາມາດທະລຸລົງມາເດ ມັນກໍມີແນວໂນ້ມ ມີໂອກາດທີ່ຈະກັບໂຕຂຶ້ນໄປຫາແນວຕ້ານໄດ້ຄືດຽວເນາະ. ອັນນີ້ຄືເປັນຫຼັກການແນວຮັບແນວຕ້ານນັ້ນເອງນະທຸກຄົນເນາະ. ເຊິ່ງວ່າອໍເດີແລກເຮົາເຂົ້າມາກໍພາດໄປ ໂອ້ໂຫ ມາເຂົ້າອໍເດີໃນຈັງຫວະຕະຫຼາດແບບນີ້ກະຈິບຫາຍເລີຍທຸກຄົນ ເພາະວ່າຈັງຫວະນີ້ເນາະ ມັນໄປຕຳກັບແນວຕ້ານເດ້ທຸກຄົນ. ສັງເກດເບິ່ງ ມັນໄປຕຳກັບແນວຕ້ານເຕັມໆ ເຫັນບໍ່? ແນວຕ້ານ ຕຳກັບແນວຕ້ານ ຍັງໄປເຂົ້າອໍເດີບາຍ ມັນກໍສ່ຽງແລ້ວວ່າ ມັນອາດຈະເປັນແທ່ງທຽນສະຫຼັບໃນຊ່ວງນີ້. ຄັນເຮົາມັນກົດແດງລົງມາ ກໍຫວານຈຽບສວຍເລີຍນະທຸກຄົນເນາະ. ເປັນແດງກໍຕາມຂາຍໄປເລີຍຊິຄະ. ມັນມີໂອກາດທີ່ຈະລົງມາຫາແນວຮັບ ແຕ່ຖ້າຖາມວ່າມັນມີໂອກາດກົດໂຕຂຶ້ນໄປຫາແນວຕ້ານເລີຍ ມີໂອກາດເປັນໄປໄດ້ບໍ່? ມີນະທຸກຄົນເນາະ. ມັນບໍ່ມີອະໄລທີ່ວ່າກາຣັນຕີແບບ 100% ໃນວົງການການເທຣດ ກໍຄືມັນສາມາດເກີດຂຶ້ນໄດ້ທຸກຢ່າງເນາະ ເກີດຂຶ້ນໄດ້ໃນສິ່ງທີ່ບໍ່ຄາດຄິດດ້ວຍຊ້ຳນະທຸກຄົນເນາະ. ເພາະສະນັ້ນເຮົາຕ້ອງໄດ້ທຳໃຈໄວ້ ສິ່ງທີ່ຊູຊີທຳໃຈກໍຄືນະ ຄູນເງິນໄວ້ກ່ອນເລີຍເນາະ. ຖ້າພາດນີ້ເຮົາກໍຕ້ອງຄູນເງິນ ຖ້າບໍ່ພາດເຮົາກໍຢຸດເນາະທຸກຄົນເນາະ ກໍຄືດີໄປນະທຸກຄົນເນາະ. ນີ້ ບໍ່ພາດເຮົາກໍຢຸດເລີຍເນາະ ກໍຄືວິນມາຊະນະມາອໍເດີໜຶ່ງເຮົາກໍຢຸດເລີຍ. ນີ້ກຳໄລໄດ້ຢູ່ທີ່ 4.55. ຖ້າຖາມວ່າໝົດມື້ແລ້ວ ເຮົາເຂົ້າມາເທຣດແລ້ວເຈີຊ່ວງຕະຫຼາດທີ່ແບບຜັນຜວນ ສະວິງແຮງ ບໍ່ຕົງຕາມເທັກນິກ ບໍ່ຕົງຕາມເງື່ອນໄຂ ເຮົາຊິເທຣດບໍ່? ຊິເທຣດຕໍ່ ຊິບືນເອົາໄປໃຫ້ຮອດ 5 ຫຼຽນບໍ່? ກໍບໍ່ເນາະ ເພາະວ່າມັນຊິໄດ້ 5 ຫຼຽນນະທຸກຄົນ ຍັງສູນຈຸດປາຍກໍໄດ້ 5 ຫຼຽນແລ້ວເດ້ເນາະ. ເພາະສະນັ້ນ ເວລາທີ່ເຮົາເຂົ້າມາປຸບນີ້ ເຈີຕະຫຼາດບໍ່ໂອເຄ ບໍ່ເທຣດເລີຍ. ຊູຊີກໍຄືດຽວເນາະ ເຂົ້າມາຕະຫຼາດທີ່ວ່າມັນຜັນຜວນແຮງ ບໍ່ເທຣດຈັກອໍເດີກໍມີມື້ໜຶ່ງເນາະ. ບໍ່ແມ່ນວ່າເຂົ້າມາຕ້ອງເທຣດທຸກມື້ໃນການເທຣດນີ້ນະ ມື້ທີ່ເຮົາບໍ່ໂອເຄ ເຮົາກໍບໍ່ຕ້ອງເທຣດເນາະ ເພາະວ່າງົບນະທຸກຄົນ ຫຼືວ່າຕົ້ນທຶນຂອງເຮົາມັນສຳຄັນສະເໝີເນາະ. ມື້ນີ້ບໍ່ໂອເຄ ເຮົາບໍ່ໄດ້ກຳໄລ ບໍ່ເປັນເລີຍ ເຮົາຮັກສາຕົ້ນທຶນເຮົາໄວ້ ໄປເຈີຕະຫຼາດທີ່ແບບມັນໂອເຄ ມັນຕົງຕາມເງື່ອນໄຂຂອງເຮົາ ຕົງຕາມເທັກນິກ ເຈີຕະຫຼາດທີ່ແບບເຮົາຖະໜັດ ເຮົາຈຶ່ງເທຣດນະທຸກຄົນເນາະ. ກໍຄືຮັກສາຕົ້ນທຶນ ຕົ້ນທຶນສຳຄັນທີ່ສຸດໃນແງ່ການລົງທຶນນະທຸກຄົນເນາະ. ບໍ່ແມ່ນຍາມໃດກໍຊິເລີ່ມຕົ້ນເມີເຮືອຢູ່ ຮັກສາຕົ້ນທຶນມັນດີທີ່ສຸດແລ້ວທຸກຄົນ. ກຳໄລມັນຄືສິ່ງທີ່ຕາເບິ່ງບໍ່ເຫັນ ສິ່ງທີ່ເຮົາມີຢູ່ກໍຄືຕົ້ນທຶນ ຮັກສາໄວ້ ໄປເກັງກຳໄລໃນຮອບຕໍ່ໆໄປກໍໄດ້ເນາະ. ເຊິ່ງວ່າຈະບໍ່ເວົ້າຫຼາຍຢາຍຫ່າງແລ້ວ ມັນຍາວແລ້ວຄລິບນີ້ນະ. ເຮົາຈະຢຸດພຽງສ່ຳນີ້ເນາະ ໃນຄລິບນີ້ ໃນ EP ນີ້ ຈະມາຕໍ່ EP ຕໍ່ໄປ ມາລຸ້ນນຳດຽວວ່າຊິລອດຫຼືຊິລ່ວງ.